ໃນວັນທີ 7 ສິງຫາ 2017 ຮາກຖານກຳມະບານວິທະຍາໄລການເງິນພາກໃຕ້ ໄດ້ຈັດພິທີເປີດຮັບສະມາຊິກກຳມະບານໃໝ່ ງວດທີ 4 ທີ 5 ຂຶ້ນທີ່ສະໂມສອນຂອງວິທະຍາໄລການເງິນພາກໃຕ້. ໃນພິທີໃຫ້ກຽດເປັນປະທານໂດຍທ່ານ ລາຕີ ສີມະນີວົງ ຮອງປະທານກຳມະບານແຂວງ, ທ່ານ ບຸນເພັງ ພົມມະເທບ ຄະນະພັກ, ປະທານກວດກາພັກ, ຮອງຜູ້ອຳນວຍການວິທະຍາໄລການເງິນພາກໃຕ້, ທ່ານ ຄຳພອນ ວິລະວົງ ປະທານກຳມະບານຮາກຖານວິທະຍາໄລການເງິນພາກໃຕ້. ພິເສດ ມີຄະນະປະທານກຳມະບານທີ່ມາຈາກມະຫາວິທະຍາໄລການເງິນການຕະຫຼາດ ສສ ຫວຽດນາມເຂົ້າຮ່ວມ. ໃນພິທີ ຕາງໜ້າມະຫາຊົນກ້າວໜ້າ ໄດ້ຂຶ້ນຜ່ານໃບຄຳຮ້ອງສະໝັກເຂົ້າເປັນສະມາຊິກກຳມະບານໃໝ່ ແລະ ຕໍ່ມາທ່ານ ຄຳພອນ ວິລະວົງ ປະທານກຳມະບານຮາກຖານ ກໍໄດ້ຂຶ້ນຜ່ານໃບອະນຸມັດຮັບເອົາສະມາຊິກກຳມະບານໃໝ່ ໃນຈຳນວນ 295 ສະຫາຍ, ຍິງ 71 ສະຫາຍ. ຈາກນັ້ນ ຕາງໜ້າສະມາຊິກກຳມະບານໃໝ່ຈຳນວນ 10 ສະຫາຍ ກໍໄດ້ຂຶ້ນເວທີເພື່ອສຳຜັດມືກັບຄະນະປະທານ. ໃນຕອນທ້າຍພິທີ, ທ່ານ ລາຕີ ສີມະນີວົງ ຮອງປະທານກຳມະບານແຂວງ ກໍໄດ້ມີຄຳເຫັນຕໍ່ກອງປະຊຸມ. ພາຍຫຼັງຜ່ານຮັບຟັງການໂອ້ລົມຈາກຄະນະປະທານ, ຕາງໜ້າສະມາຊິກກຳມະບານໃໝ່ກໍໄດ້ຂຶ້ນຮັບຄຳໂອວາດ ແລະ ພ້ອມທັງປະຕິຍານຕົນຕໍ່ກັບການເປັນສະມາຊິກກຳມະບານໃໝ່ໃນຄັ້ງນີ້.